ສະບາຍດີຫົວໜ້າ. ສະບາຍດີ. ສະບາຍດີ. ມີຫຍັງກະຕ່າຍ? ນ້ອງມີເລື່ອງລົບກວນ ຢາກປຶກສາຫົວໜ້າແດ່ໜ້ອຍໜຶ່ງ. ວ່າມາ. ຄືວ່າແຫຼະ ຕອນນີ້ໃກ້ຊິຮອດປີໃໝ່ແລ້ວ ນ້ອງກະຊິກັບບ້ານ ກະມັນຕິດຢູ່ເລື່ອງດຽວ ເລື່ອງເງິນເລື່ອງຄຳ ມັນບໍ່ຄ່ອຍພໍຊິເມືອເຮືອນເມືອຊານ. ເອົ້າ ເງິນເດືອນກໍຫາອອກວັນທີ 5 ບໍ່ແມ່ນເດ? ເພາະວ່າຄ່າໃຊ້ຈ່າຍມັນຫຼາຍ ເພາະວ່ານ້ອງກະຢູ່ຫ້ອງແຖວ ເຮືອນເຊົ່າເຂົ້າຊື້ນະ ເພາະວ່າມັນເສຍຄ່າຫ້ອງແຖວແດ່ ອາຫານແດ່ ແລ້ວກະການໄປມາວຽກກະໃສ່ນ້ຳມັນລົດ ອີ່ຫຍັງແດ່ນະ ແລ້ວກະເຄື່ອງໃຊ້ຂອງສອຍ ເປັນອິນເຕີເນັດ ເປັນອີ່ຫຍັງກ່ຽວກັບການໃຊ້ຊີວິດປະຈຳວັນເຮົານະ. ແລ້ວມັນກະຊິບໍ່ພໍເຫຼືອໄດ້ບໍ່ ພວກກັບບ້ານຈ້າງລົດເທົ່າໃດ? ຊິວ່າເຫຼືອ ມັນເຫຼືອບໍ່ຫຼາຍ ເພາະວ່າເມືອບ້ານນ້ອງກະຕ້ອງໄດ້ໄປຊື້ຂອງຕ້ອນ ຂອງຕ້ອນລຸງປ້ານ້າອາພໍ່ແມ່ ເປັນໝາກໝໍ້ໝາກໄມ້ ກະໄດ້ໄປສົມມາພໍ່ກັບແມ່ພ້ອມ ແລ້ວກະຊິໄດ້ຊື້ປືນໄປໃຫ້ຫຼານພ້ອມ. ຫຼານເພິ່ນໂທມາຢາກໄດ້ປືນສີດນ້ຳ ເພິ່ນວ່າ ເອົາລຸ້ນລິມິເຕັດເດີ ເພິ່ນວ່າ ສີດແຮງ ເພິ່ນວ່າຊັ້ນເດ. ກະ ໂອ້ ກະໄດ້ຈຳເປັນໄດ້ຊື້ໃຫ້ຫຼານ. ມັນເປັນຈັ່ງຊີ້ຕາຍ ອັນບໍລິສັດເຮົານີ້ນະ ມັນບໍ່ມີນະໂຍບາຍແບບນີ້. ແຕ່ວ່າຊິໃຫ້ອ້າຍໃຫ້ຄຳຕອບເລີຍວ່າເບີກໃຫ້ນ້ອງເລີຍຫັ້ນ ອ້າຍຍັງໃຫ້ຄຳຕອບບໍ່ໄດ້ເທື່ອ. ອ້າຍຕ້ອງໄດ້ປຶກສາຫົວໜ້າໃຫຍ່ເບິ່ງກ່ອນ ວ່າເພິ່ນຊິມີຄວາມຄິດຄວາມເຫັນແນວໃດ ວ່າເຮັດໄດ້ບໍ່ ຫຍັງຈັ່ງໃດນະ. ກະມີແຕ່ວ່າອ້າຍຊິໃຫ້ຄຳຕອບອີກບາດໜຶ່ງເນາະ. ໂດຍ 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 ຂອບໃຈມາກ ຂອບໃຈ. ຊອງ ອ້າຍຖາມແດ່ ອ້າຍເຫັນຕາຍມາເບີກເງິນນະ ແລ້ວເປັນຫຍັງ? ຄົນໂຕຄືວ່າມີເງິນໃຊ້ເງິນຈ່າຍ ພໍໃຊ້ພໍຈ່າຍ ບັດຕາຍຄືໄດ້ເບີກເງິນເມືອບ້ານ. ໂອ້ຍ ໄອ້ນ້ອຍຖືກບັກຕາຍຕົວະແລ້ວ ແຕ່ຄ່າຫ້ອງຄ່າກິນຫັ້ນພໍຢູ່ ມາໃຊ້ຫັ້ນນະ. ໄປຈ່າຍຜູ້ສາວນຳ. ວ່າ ຜູ້ສາວໄປລ້ຽງແຕ່ລະມື້ກະທຳມະດາ ຢູ່ຫ້ອງກະບໍ່ພາມາເດ້ ພຸ້ນ ໂຮງແຮມບ້ານພັກພຸ້ນເດ້ ຄືນລະແສນສອງແສນກະບໍ່ນອນເດ້ ຄືນລະເປັນຫ້າຫົກແສນພຸ້ນເດ້ ເພິ່ນນອນນະ. ທັງໄປຫຼິ້ນແດ່ ແລງມານີ້ ນຳໂຕມາກິນເຂົ້ານີ້ ບໍ່ເຫັນແລ້ວ ບໍ່ຢູ່ຫ້ອງຈັກເທື່ອ. ໂອ້ຍ ຄຳຮຸ່ງພຸ້ນນະ ຕ້ອງໂດກ ມັກໄປນະ. ເອົ້າ ໃຈ ໂດຍ ສະບາຍດີຫົວໜ້າ. ສະບາຍດີ ສະບາຍດີ. ໂດຍ ອັນໃດ? ເລື່ອງທີ່ວ່ານ້ອງປຶກສາຫົວໜ້າກ່ອນໜ້ານີ້ ໂຕອັນຂອງນ້ອງນີ້ນະ ອ້າຍໄດ້ປຶກສາກັບອັນຫົວໜ້າໃຫຍ່ລະ ເພິ່ນວ່າກະໃຫ້ແກ້ໄຂນ້ອງ ແຕ່ວ່າເພິ່ນແກ້ໄຂໃຫ້ເທື່ອດຽວ ແຕ່ວ່າເທື່ອໜ້າ ມີແຕ່ວ່າໃຫ້ນ້ອງບໍລິຫານເງິນໃຫ້ໄດ້. ອ້າຍເບິ່ງແລ້ວມັນບໍ່ແມ່ນແຕ່ວ່າໃຊ້ຊີວິດປະຈຳວັນທົ່ວໄປເນາະ ເລື່ອງຫຼິ້ນເລື່ອງທ່ຽວຫັ້ນລະ ກະຢາກໃຫ້ຫຼຸດຜ່ອນລົງແດ່. ແລະເອກະສານນ້ອງຫັ້ນ ອ້າຍເຊັນແລ້ວ ຝາກໄວ້ໃຫ້ນຳນາມແລ້ວ ນ້ອງໄປເບີກເອົານຳລາວເລີຍເດີ. ແຕ່ວ່າພະຍາຍາມຫັ້ນແຫຼະນ້ອງເດີ ບາດນີ້. ໂດຍຫົວໜ້າ ຂອບໃຈຫົວໜ້າ. ພະຍາຍາມເດີ. ໂດຍ ໂດຍ ຂອບໃຈຫົວໜ້າ. ໂດຍ ອັນ ໄອ້ນ້ອຍບອກວ່າມາເຊັນ ຂໍເບີກຫັ້ນຫວາ? ໂດຍ. ເອົາ ເຊັນ ເຊັນ ດຽວເອື້ອຍຊິໂອນໃຫ້. ຄືວ່າຫາກະເບີກໄປສີ່ຫ້າມື້ ຄືເບີກອີກແລ້ວກະຈ່າຍ. ອໍ ເນຍ ຈຳເປັນຊິໄດ້ເມືອບ້ານ. ປະຢັດ ປະຢັດແດ່ເດີຊ່ວງນີ້. ໂດຍ ຂອບໃຈ. ໂດຍ. ເຮີ້ຍ ໄດ້ແລ້ວ ໄດ້ແລ້ວ. ເຮີ້ຍ ສ່ຽວ ມື້ແລງ ມື້ແລງຮ້ານເກົ່າເດີ ໄດ້ເງິນແລ້ວ ໄດ້ເງິນແລ້ວ ຫ້ອງ VIP ເລີຍ ຄືເກົ່າ ຄືເກົ່າ PR ຫ້າຄົນ ຈັດ ຈັດ ໂອເຄ ເຈີກັນ.